ະຄືຂຶ້ນມາແຕ່ວັດ ແລ້ວກໍໄປເບິ່ງທີ່ດິນຢູ່ເທິງວັງຂົວນີ້. ວັງຂົວ. ວັງຂົວ. ແມ່ນທາງລຸ່ມຂົວ. ເພິ່ນຢາກຂາຍເທົ່າໃດຫັ້ນນະ? ຮູ້ຢູ່ບໍ່? ກະອັນນີ້ກະຍັງບໍ່ຮູ້ ເພາະວ່າເຈົ້າຂອງເພິ່ນໄປຫຍັງວະ. ຍັງບໍ່ຮູ້ລາຄາ ເຄີຍໄດ້ຍິນເບິ່ງໃນຄລິບນະ 250,000 ບໍ່? ແຕ່ວ່າມີດິນພ້ອມເຮືອນຫັ້ນໃດ. 250,000 ກໍຢູ່ເຮືອນຫຼັງນີ້. ໂອ້ ຕອນນີ້ມີຈັກບ່ອນແລ້ວທີ່ເພິ່ນຢາກຂາຍ? ກະມີສາມບ່ອນແລ້ວ. ສາມບ່ອນບໍ່? ຂໍ ແຕ່ວ່າ 250,000 ກະຂອງພໍ່ເອື້ອຍ ແຕ່ວ່າລາວຂີ່ລົດໄຟຟ້າຄັນສີສົ້ມ. ມາພີ່ນ້ອງ ນ້ອງກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ເອົາ ມື້ນີ້ກະສາວເບວມາທາງຢູ່ເຮືອນນ້ອງອອນ ນ້ອງສອນເດີພີ່ນ້ອງເອີຍເນາະ. ພໍດີວ່າເຂົ້າມານຳອັນທາງເບົາຕ້າພີ່ນ້ອງເອີຍ ຕິດລົດຫ້ອຍກົ້ນມັນເພິ່ນພີ່ນ້ອງເອີຍ. ມື້ເຊົ້ານີ້ຝົນຕົກພີ່ນ້ອງເອີຍ ແຕ່ວ່າຢຸດແລ້ວຕອນນີ້ນະ ແຕ່ບໍ່ວ່າຊິຕົກອີກຈັກໂມງພີ່ນ້ອງເອີຍ. ຟ້າຝົນກະເດົາໃຈບໍ່ໄດ້ພີ່ນ້ອງເອີຍ. ເຮືອນນ້ອງເພິ່ນພີ່ນ້ອງເອີຍ ເບິ່ງໄປຫາທາງອ້າຍໆເພິ່ນກ່ອນພີ່ນ້ອງເອີຍ. ສະບາຍດີເດີ. ໂອ້ຍ ສະບາຍດີ. ໂອ້ຍ ມື້ນີ້ມານຳເບົາຕ້າພີ່ນ້ອງເອີຍ ຕິດລົດມານຳກັນມື້ນີ້. ມາຜູ້ດຽວກໍບໍ່ໄຄ ເຫງົາເນາະ ມາຜູ້ດຽວເລີຍ. ໂອ້ ເພິ່ນນີ້ແຫຼະ ໄດ້ຄ່ານ້ຳມັນພ້ອມແລ້ວ. ຍັງຢາກໃຫ້ມາ ພໍໄດ້ຫານເລີຍ ພໍໄດ້ຫານຊ່ອຍກັນເນາະພີ່ນ້ອງ. ຝົນຕົກແດ່ຊ່ວງນີ້ກໍໄດ້. ໂດຍ ຟ້າຝົນກໍບໍ່ຄ່ອຍເປັນໃຈປານໃດພີ່ນ້ອງເອີຍ. ເພິ່ນມີລົດໃຫຍ່. ແມ່ນ ຫວ່າງກີ້ນີ້ກໍເບົານິວເພິ່ນມາແລ້ວພີ່ນ້ອງເອີຍ ແຕ່ວ່າເພິ່ນກັບແລ້ວ ເພິ່ນເມືອເອົາເຄື່ອງແມ່ນບໍ່ເບົານິວ? ແມ່ນ ເພາະວ່າຊິໄປຊ່ອຍ. ເຮົາກໍມີຄືກັນລົດໃຫຍ່ນະ ມີແຕ່ກະແຈມັນ. ກະແຈລົດໃຫຍ່ເຮົາເດີພີ່ນ້ອງ. ໃຊ່ເລີຍ ຄັກສຸດເລີຍລົດຈຸເຮົານີ້. ເຮຍແລ້ວ ບໍ່ໄດ້ເອົາມາແຕ່ລົດ. ໂອ້ ຖິ້ມໄວ້ນັ້ນເລີຍບໍ່? ປ່ຽນກັນບໍ່ຊະ? ປ່ຽນກໍປ່ຽນ. ໂອ້ ລົດກົດຊື່ກັນ ລົດຄັກອີ່ຫຼີ. ໂອ້ຍ ມາສະຕາດຢູ່ເຮືອນລະບໍ່ເຮີ້ຍ. ຈັກວ່າແມ່ນ. ໂອ້ ຈຳທີ່ນີ້ເທິງພຸ້ນນີ້ ປໍ ສຸດແລ້ວເນາະ. ຄັກອີ່ຫຼີ ຈຳທີ່ນີ້ເທິງນະ. ເທິງໄດ້ແຕ່ເທົ່າໃດ 50-60 ແມັດ. ເຫັນບໍ່? ພີ່ນ້ອງ ເທິງພຸ້ນ ປະໂທ. ດຽວເລີຍ ເກັ່ງໂພດດອກອັນນັ້ນເນາະ. ລົດໃຫຍ່ຍັງບໍ່ປານນີ້. ໂອ້ ລົດໃຫຍ່ຍັງໄດ້ເທົ່າໃດ? ລົດໃຫຍ່ກໍບໍ່ໄກປານໃດເດ້ ຖ້າເຫັນລົດເບົາແສນ. ບໍ່ 50 ແມັດ ໄດ້ບໍ່? ປະມານນັ້ນແຫຼະ ຕ່ຳໆກັນ. ໂດຍ ໂດຍ ໄກແຮງ ເອົາ ເນາະ. ໂດຍ ມື້ນີ້ຄືວ່າໄດ້ຍິນແວ່ວໆວ່າທາງເບົານິວເພິ່ນຊວນໄປແຈກເຄື່ອງແຈກຂອງບໍ່ ອ້າຍຕາ? ເພິ່ນມາທາງໃດ ແຊັດບອກ ບໍ່ຕອບຊ້ຳ ບໍ່ຕອບຊ້ຳນະ. ຢ້ານເພິ່ນຄາວຽກໄປຈັກ. ເພິ່ນກຳລັງແລ່ນໄປນະ. ໂດຍ ເບິ່ງຍັງເນາະ. ໂດຍ ສາວເບວກໍຢາກໄປຢູ່ພີ່ນ້ອງເອີຍ ແຕ່ຟັງເບິ່ງກ່ອນ. ໄດ້ໄປຈັ່ງວ່າໄດ້ໄປເນາະ. ໂດຍ ດຽວຈຶ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຢ້ານວ່າໄປເຂດແຖວໄກ ວ່າຊັ້ນ ໄປໄກອີ່ຫຼີກະ ແມ່ນ ພຸ້ນແຫຼະພີ່ນ້ອງ ມື້ໜ້າມື້ໃນ. ມື້ນີ້ມັນກະເທີນນະ. ແມ່ນໆ ກະເທີນອີ່ຫຼີ. ກະເທີນ ຖ້າວ່າເຮົາໄປໄກນີ້ ເຮົາຕ້ອງອອກແຕ່ເຊົ້າແຮງຫັ້ນນະ. ເພື່ອເຮົາຕຽມເຄື່ອງຕຽມຂອງນຳ. ໄປກັນພຸ້ນແຫຼະ ມັນກໍຕ້ອງກັບຂຶ້ນໄປທາງເຊໂນຄືເກົ່າ. ແມ່ນ ເພາະວ່າເຂດນີ້ມັນສຸດແລ້ວເດ້ ມັນບໍ່ໄດ້ ສຸດແລ້ວ ມັນຊິໄປແຂວງອື່ນແລ້ວໂຕນີ້. ບໍ່ ສະຫວັນນະເຂດເຮົາບໍ່ໄດ້ມີບ່ອນກວມ. ແມ່ນ ບ່ອນ ແມ່ນ ແຖວສະຫວັນຫັ້ນນະ. ແມ່ນ ແຕ່ວ່າໃນບ່ອນ ຂຶ້ນໄປທາງເໜືອ ທາງເທິງ ແມ່ນ ພຸ້ນກວມ ພາກເໜືອພາກໃຕ້ກວມ ເຊຫຼາຍ ປາກຊ່ອງ ແລ້ວກະເຊໂປນເນາະ. ໂດຍ ແລ້ວກະທ່າແຂກ ເບິດກວມ. ແລ້ວກະໃກ້ໆເຮົານີ້ ເຊທະມວກ ໃກ້ໆເຮົານີ້ກະເຄີຍໄດ້ຍິນວ່າບ້ານຄຳສະອີບໍ່ ບ້ານຫຍັງນີ້ແຫຼະ ເຄີຍໄປແຈກໃບປິວຢູ່ ຕອນນັ້ນກະສາວເບວກະເຫັນຢູ່ ມີເຊພີ່ນ້ອງເອີຍ. ສະແດງວ່າຖ້ວມຢູ່ພີ່ນ້ອງເອີຍ. ທາງເຂດໃດມີເຊລຽບຮ້ອຍແລ້ວນະ. ແມ່ນ ອີ່ຫຼີ ເຊັດ ອາດສະພອນກໍຍັງຖ້ວມເນາະ. ໂດຍ ຖ້ວມໝົດ ຖ້າວ່າເຂດໃດມີເຊຫັ້ນພີ່ນ້ອງເອີຍ. ຖ້າວ່າຖ້ວມເຊໂນກໍຕາຍບໍ່ຖີບອີກ. ໂອ້ ຢູ່ບໍ່ໄດ້ເລີຍນີ້. ເຊໂນເຮົານີ້ ດີແຕ່ວ່າເຮົາໄດ້ເກີດບ່ອນສູງພີ່ນ້ອງເອີຍເນາະ. ໂດຍ ຖ້າຖ້ວມເຊໂນນີ້ຖືວ່າສຸດໆແຫຼະ. ແມ່ນ ແຖວສະຫວັນນີ້ຢູ່ບໍ່ໄດ້ເລີຍອ້າຍວ່າ. ໂອ້ຍ ບໍ່ໄດ້ ແບບເປັນນ້ຳຕົກເລີຍນະແຖວນັ້ນ ເປັນນ້ຳເປັນໜອງເບິດເລີຍນະແຖວນັ້ນ. ໂອ້ ແຖວສະຫວັນນີ້ມັນຕ່ຳໃດ ແຖມໃກ້ກັບ ແມ່ນ ແມ່ນ້ຳໂຂງອີກ. ແມ່ນ ແຕ່ວ່າແມ່ນ້ຳຂອງຄືວ່າຂຶ້ນມາ ຂຶ້ນມາແລ້ວເນາະ. ໂອ້ຍ ຈົນບໍ່ແມ່ນຊິເຂົ້າຂີດອັນຕະລາຍແລ້ວບໍ່? ມັນແຖວອັນລິມຕະພັງ ມັນບໍ່ແມ່ນມັນຂຶ້ນມາຮອດແລ້ວບໍ່? ມັນຊິຂຶ້ນມາຮອດພີ້ໄດ້ອ້າຍ. ເຮົາເຫັນຢູ່ເພິ່ນລົງຂ່າວວ່າ ຂ້ອຍລືມກ້ອງໄມຢູ່ລົດບໍ່ນິວບໍ່ຈັກ ເປີດເບິ່ງແລ້ວ ບ່າວບີພີ່ນ້ອງ ຢູ່ລົດ ເຈົ້າໄປແລ້ວບໍ່? ບໍ່ ເປັນຈັ່ງໃດໄມເຈົ້າບ່າວບີ ຄືວ່າມື້ເຊົ້ານີ້ຫາມັນຟື້ນມາອີກບໍ່? ມັນຟື້ນແລ້ວ ໂອ້ ເບິ່ງກ່ອນເດີ ຂ້ອຍຮູ້ສຶກວ່າຂ້ອຍລືມກ້ອງໄມ ຍັງຢູ່ນີ້ ເຫັນແລ້ວເນາະ ສະບາຍດີເດີ ໂອ້ຍ ເປັນຈັ່ງໃດມັນຄືຟື້ນກັບມາອີກແລ້ວບັດນີ້? ຫາຍໃຈແລ້ວ ຂ້ອຍມັນຄົນໝານ ໂອ້ ໝານດີເນາະໂຕນີ້ເນາະ ດີແລ້ວຈຶ່ງບໍ່ຕ້ອງຊື້ອັນໃໝ່ ອັນໜຶ່ງກໍບໍ່ແມ່ນຖືກໆອີກເດ້ພີ່ນ້ອງເອີຍ ໂອ້ ຫາເງິນເບິດເດືອນ ກວ່າຊິໄດ້ ມີທອນ 3,000 ມີທອນ 3,999 ບາດນະ ເນາະ ທອນລີຫຼໍເນາະ ບໍ່ຮູ້ວ່າຊິຟື້ນມາຮອດມື້ໃດນີ້ກະ ໂດຍ ກໍໃຊ້ມັນຈົນສຸດວາລະມັນພຸ້ນແຫຼະ ໂດຍ ໃຊ້ໃຫ້ເບິດສຸດ ແຕ່ວ່າເຮົາຄັກໄມເກົ່າບ່າວຕ້າຫັ້ນ ລຸຍນ້ຳລຸຍໄຟແຮງອີ່ຫຼີໂຕນະ ມັນເປັນແນວໃດ? ທົນ ທົນ ທົນແຮງເນາະ ຖືກໄອຝົນໄອຫຍັງແຂງໂລດ ນີ້ຝົນຍ້ອຍຖືກກະຍາດ ໂດຍ ເອົາມືຄຸມໄວ້ນັ້ນ ຝົນນ້ຳນີ້ນະ ຝົນຖືກກົ້ນເພິ່ນຊື່ໜຶ່ງກໍໄປເລີຍ ໄປ ໄປໝົດ ຕ້ອງໄດ້ເຊັດກົ້ນແຫ້ງໆ ອັນນັ້ນນັ້ນ ຝົນຕົກຍິໆໆນີ້ ໂອ້ຍ ເຊີຍ ຢ້ານແຕ່ມັນເຂົ້າລຳໂພງມັນ ຂະໜາດເຫັດເຫ່ຍກໍຍັງຟື້ນມາໜ້ອຍຕາ ບັດນີ້ໂຕລຸ້ນເກົ່າໆນັ້ນ ໃຫຍ່ໆ ຊ່ຳຂອງເອື້ອຍບຸນນະ ແຕ່ວ່າຂອງອ້າຍມັນຍັງລຸ້ນກ່ອນໆເລີຍນະ ໂອ້ຍ ບ່າວແສນປະໄວ້ຢູ່ເຮືອນນ້ອງເຕ້ຍ ເບິດມື້ເບິດຄືນ ອັນຝົນຕົກລິນນະ ໂດຍ ຍັງໃຊ້ໄດ້ຄືເກົ່າ ໂຕນັ້ນນະ ໂອ້ ໂຫດເລີຍ ເກັ່ງອີ່ຫຼີເນາະ ໂຕນັ້ນ ປັດຈຸບັນນີ້ເມຍລາວຍັງໃຊ້ຢູ່ ແມ່ນບໍ່? ແຕ່ວ່າ ຍັງບໍ່ໄດ້ຕຸຍຢູ່ ແຕ່ວ່າດຽວນີ້ໃຜໆກໍຮິດໂຕນີ້ພີ່ນ້ອງ DJI ນ້ອຍກະທັດຮັດ ແມ່ນ ໄຮ້ສາຍ ສະບາຍ ໃຊ້ສະດວກສະບາຍນຳພີ່ນ້ອງ ກັບລາຄາມັນກໍພໍພັງ ແມ່ນ ໂຕລຸ້ນໃຫຍ່ໆ ໂຕໜຶ່ງກໍໝື່ນກວ່າບາດພຸ້ນເນາະ ທີແລກເຮົາຊື້ໂຕນັ້ນພຸ້ນ ພຸ້ນແຫຼະ ເຂົາເບົາຍາວໃຊ້ແຕ່ກີ້ເດ້ ຂອງອ້າຍກໍຍັງ ໝື່ນກວ່າບາດ ຂອງອ້າຍນັ້ນ 12,000 ຕອນນັ້ນມັນ 3 ລ້ານປາຍ 3 ລ້ານ 5 3 ລ້ານ 6 ແຫຼະຊື້ ມີໃໝ່ ບັດເງິນບັດ 1,000 ບັດ 300,000 ພາກັນເວົ້າເລື່ອງໄມພີ່ນ້ອງເອີຍ ແຂ່ງທຳມາຫາກິນ ຄືວ່າເຫັນ ເພາະວ່າໄມນີ້ເປັນອຸປະກອນສຳຄັນຄືກັນພີ່ນ້ອງເອີຍ ຖ້າວ່າບໍ່ມີກະ FC ອາດຈະບໍ່ໄດ້ຍິນສຽງຊັດສຽງແຈ້ງ ພີ່ນ້ອງ ອາດຈະມີສຽງມາແຊກກໍໄດ້ ນິບໆ ຫຼາຍໆ ສີ່ຄົນ ສີ່ຄົນ ສີ່ບໍ່? ໄປເບິ່ງໃນຄລິບລາວຄ່າວ ໆ ມັນກໍຄັກຢູ່ເດ້ ມັນເໜັບເປັນຄູ່ເປັນຄູ່ເລີຍຫັ້ນນະ ເກັ່ງເລີຍ ແມ່ນ ບໍ່ຢ້ານ ໂດຍ ໄປຊະ ດຽວເຂົ້າໄປພຸ້ນກັນເດີ ໂດຍ ດຽວເຂົ້າໄປຫາທາງນ້ອງກັນເດີອ້າຍເດີ ໂດຍ ສະບາຍດີ ໂຊກດີໝານໆ ມັນ ໄປພີ່ນ້ອງ ໄປຫາທາງນ້ອງອອນນ້ອງສອນກັນກ່ອນພີ່ນ້ອງເອີຍ ສະບາຍດີ ສະບາຍດີເດີ ໂອ້ ມື້ນີ້ມີບ່ອນນັ່ງເລີຍເນາະ ກ້ອງສາວເບວກໍມົວໆແດ່ເດີພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ເປັນຕັ້ງກໍໄດ້ ໂດຍ ໃສ່ຄູນເອົາ ຄູນໜຶ່ງເນາະ ແຈ້ງໆ ຈັ່ງໃດ ເພາະວ່າມີ FC ເພິ່ນກໍເມັ້ນວ່າກ້ອງສາວເບວຄືມົວແທ້ວ່າ ເພາະວ່າໃຊ້ໜ່ວຍສຳຮອງບ່າວພາໄຊຖ່າຍພີ່ນ້ອງ ຖ້າວ່າໜ່ວຍຫຼັກໆ ກໍໃຊ້ຖ່າຍຢູ່ຫັ້ນນະ ໂດຍ ແຕ່ວ່າບາງເທື່ອບ່າວພາໄຊເພິ່ນຕັດຂອງຕັດຄລິບ ມັນກໍຕ້ອງໄດ້ໃຊ້ໜ່ວຍສຳຮອງພີ່ນ້ອງເອີຍ ສະຫຼັບກັນ ເອົາ ລືມເລີຍ ອ່ະ ນ້ອງຫຼ້າ ນະ ຈື່ອ້າຍໄດ້ຢູ່ບໍ່? ອ້າຍຊື່ຫຍັງ? ບ່າວໄຊ ແມ່ນບໍ່? ເອື້ອຍເດ້ສາ ຈື່ບໍ່? ເອື້ອຍເບວ ໂອ້ຍ ນ້ອງຈື່ເວີຍ ອ້າຍໄຊກັບເອື້ອຍເບວ ມີຜູ້ຍິງມາຫາຈັກຄົນແລ້ວ? ມີແຕ່ເອື້ອຍເບວ ມີແຕ່ເບວ ແຕ່ເອື້ອຍຜູ້ດຽວ ຜູ້ຊາຍເດ້? ຫຼາຍຄົນ ຜູ້ຊາຍຫຼາຍໂພດ ມີແຕ່ເອື້ອຍຜູ້ດຽວ ນະ ກິນເຂົ້າກິນນ້ຳແລ້ວບໍ່? ຮະ? ຍັງ ຕອນທ່ຽງຍັງ ຕອນທ່ຽງຍັງບໍ່ໄດ້ກິນ ຕອນເຊົ້າໄດ້ສາກິນເຂົ້າກັບຫຍັງ? ຕອນເຊົ້າ ຈື່ບໍ່? ລວກໝີ່ ລວກໝີ່ກິນ ຕົ້ມໝີ່ ຊ່ວງນີ້ຄົນເຂົ້າມາຫາຫຼາຍບໍ່? ຫຼາຍ ຮອດແບບ ຈື່ບໍ່ວ່າມີໃຜແດ່ເຂົ້າມາຫາ? ຈື່ຊື່ເພິ່ນບໍ່? ວ່າມີໃຜແດ່? ກະຈື່ໄດ້ຢູ່ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ ໃສ່ລອງໄລ່ໃຫ້ເອື້ອຍເບິ່ງດູ ຖ້າວ່ານ້ອງຈື່ສ່ຳໃດ? ບ່າວລີ ບ່າວບີ ສາມ ບ່າວເຕັມທອງ ສີ່ ບ່າວຕ້າ ບ່າວຕ້າ ຫ້າ ບ່າວຍາວ ມີບ່າວຍາວນຳ ຫົກ ບ່າວເມກ ເຈັດ ບ່າວນິວ ແປດ ບ່າວຕູນ ແປດ ບ່າວຕູນ ມີໃຜອີກ? ເກົ້າ ບໍ່ໄຊ. ໂດຍ ໂດຍ 10 10 ເອື້ອຍເບວ. 11 ໝົດແລ້ວ. ໝົດແລ້ວບໍ່? ໝົດແລ້ວບໍ່ ຫຼືວ່າມີໃຜອີກ? 11 ບ່າວຈັນ. ໂອ້ ມີບ່າວຈັນມາແລ້ວເນາະ. ບ່າວຈັນ ແລ້ວກະ 12 ບ່າວແສນ. ກະເວົ້າງ່າຍໆ ກະຫຼາຍເຕີບເນາະ 10 ແຕ່ນີ້ກະຍັງບໍ່ເບິດ ແບບເຮົາຍັງບໍ່ເບິດ ສະເພາະທີມງານນີ້ກະໄດ້. ແມ່ນ ຫຼາຍກວ່ານີ້ອີກທີມງານ. ສາວເບວຍິງ ຜູ້ຍິງຜູ້ດຽວ ພີ່ນ້ອງ ມາຫາທາງນ້ອງໆເພິ່ນກ່ອນ. ເປັນແນວໃດຊະ ຫຼັງຈາກທີ່ວ່າທີມງານອ້າຍໆເຂົ້າມາຫາ ເພິ່ນມີໃຜເຂົ້າມາແຈ້ງຂ່າວດີຫຍັງແດ່ບໍ່? ຍັງບໍ່ມີ. ແຕ່ວ່າໄດ້ຮັບການຊ່ວຍເຫຼືອແດ່ແລ້ວເນາະ. ໂດຍ. ໄດ້ຫຍັງແດ່ແລ້ວ ເພິ່ນຊື້ມາໃຫ້ ມີຫຍັງແດ່? ເຂົ້າ. ໜຶ່ງເຂົ້າ ຂອງກິນ ຂະໜົມ ໝີ່ ໝີ່ນຳ ໄຂ່ ປາກະປ໋ອງ. ແຕ່ກໍຄືເຫັນເບົາລີມາມອບເງິນໃຫ້ນຳບໍ່? ໂດຍ. ມອບໃຫ້ ເບົາລີມອບໃຫ້ເທົ່າໃດຫັ້ນນະ? ມື້ຄືນນີ້ບໍ? ໂດຍ. 2 ລ້ານ. 2 ລ້ານກີບເນາະ. ແລ້ວກໍເທົ່າໃດ? ຄືວ່າເຫັນສອງເທື່ອບໍ່? ອີກທັງຫ້າ ໂອ້ຍ ສອງ ແລ້ວກະອີກທັງຫ້າກະ 3 ແສນ 3 ແສນ 50. ມີແຕ່ບ່າວລີບໍ່ມອບເງິນໃຫ້ ຄືມີໃຜແດ່? ມີບ່າວລີ ແລ້ວກະບ່າວນິວ ບ່າວນິວ. ບ່າວລີ ບ່າວນິວເນາະ. ສອງຄົນບໍ່ລະ? ໂດຍ. ຄືວ່າເອື້ອຍເຫັນອ້າຍນິວຊື້ເຄື່ອງນັກຮຽນມາໃຫ້ບໍ່? ບໍ່ ລາວເກັບໃຫ້. ໂອ້ ເກັບມາໃຫ້ບໍ? ແມ່ນບໍ່ສິ້ນທີ່ວ່ານ້ອງຫຍັງກໍເອື້ອຍ ນ້ອງຫຍັງກໍລະ ລືມຊື່ແລ້ວ. ນ້ອງອອນ. ນ້ອງອອນ ແມ່ນບໍ່ສິ້ນ? ໂດຍ. ໃສ່ໄດ້ຢູ່ບໍ່ຊະນ້ອງ? ໃສ່ໄດ້. ພໍດີເລີຍເນາະ. ບ່າວນິວກໍເອົາເຄື່ອງນັກຮຽນມາໃຫ້ທາງນ້ອງອອນ ນ້ອງສອນ. ເຂົ້າໄປນັ່ງນ້ອງເພິ່ນກໍໄດ້ໄປ. ເປັນແນວໃດຄວາມຮູ້ສຶກ ອັນ ຫຼັງຈາກທີ່ວ່າທາງອ້າຍເຂົ້າມາຫາ? ດີໃຈ. ດີໃຈ ດີໃຈແຮງບໍ່? ໂດຍ. ນັ່ງຫຼິ້ນນຳນ້ອງເພິ່ນກ່ອນ. ໂອ້ຍ ເກືອບຕົກຕຽງ. ຕຽງນີ້ເອົາມາແຕ່ໃສຊະນ້ອງລະ? ເອົາມາແຕ່... ແມ່ນແຫຼະ ມື້ນັ້ນມັນຢູ່ໝ່ອງນັ້ນແຫຼະພີ່ນ້ອງເອີຍ ໄປຫາມາໄວ້ນີ້ ພໍໄດ້ນັ່ງພີ່ນ້ອງເອີຍ. ດີໃຈແຮງເນາະ. ຢາກໃຫ້ເພິ່ນເຂົ້າມາຫາຕະຫຼອດຢູ່ບໍ່? ໂດຍ. ມີແຕ່ຄັນເພິ່ນເຂົ້າມາຫາກະໃຫ້ພາກັນຮັກສາຄຸນງາມຄວາມດີໄວ້ເດີ. ໂດຍ. ບໍ່ຂີ້ດື້ເດີ. ໂດຍ. ແລ້ວກະເປັນຄົນ ເປັນເດັກດີ. ຮູ້ຈັກຢູ່ບໍ່ ຄົນດີເປັນແນວໃດ? ເປັນແບບໃດ? ຟັງຄວາມພໍ່ແມ່. ຟັງຄວາມພໍ່ແມ່ ແລ້ວກະ ມີຫຍັງອີກ? ຖ້າວ່ານ້ອງໆຈື່ໄດ້ ມີຫຍັງອີກ? ຮຽນໜັງສືເກັ່ງ. ມີອີກບໍ່? ຄັນໄປລັກກັນເອົາເງິນຂອງຄົນອື່ນມາເປັນຂອງຕົວເອງນີ້ດີບໍ່? ບໍ່. ຄັນຫາເງິນດ້ວຍຕົວເອງໄດ້ດີບໍ່? ດີ. ແຕ່ວ່າອັນໃດມັນບໍ່ດີແລ້ວບໍ່ຕ້ອງໄປເຮັດ ບໍ່ຕ້ອງໄປໃກ້ເດີ. ໂດຍ. ເຮັດແຕ່ແນວມັນດີໆ. ແມ່ນ. ຕອນນີ້ນີ້ຍັງບໍ່ມີໃຜມາແຈ້ງອີ່ຫຍັງເນາະ. ໂດຍ. ແຕ່ວ່າເພິ່ນມາແຈ້ງເລື່ອງທີ່ດອກ ເລື່ອງທີ່ດອກທີ່ດິນ ເງິນສົມທົບທີ່ດິນຍັງບໍ່ມີ. ແມ່ໄປໃສຊະນ້ອງ? ແມ່ຢູ່. ພໍ່ໄດ້ຊະລະ? ພໍ່ໄປເຮັດວຽກ. ໂອ້ ໄປແຕ່ເຊົ້າເລີຍບໍ່? ໂດຍ. ພໍ່ນ້ອງເພິ່ນໄປເຮັດວຽກພີ່ນ້ອງເອີຍ. ຄືວ່າເຫັນເພິ່ນນັ້ນ ເຫັນມັນພໍ່ບໍ່ໄປເບິ່ງອັນທີ່ດິນທີ່ວ່າເພິ່ນຢາກຂາຍຫັ້ນ? ໂດຍ. ແລ້ວກະຄືຂຶ້ນມາແຕ່ວັດ ແລ້ວກະໄປເບິ່ງທີ່ດິນຢູ່ເທິງຫວ່າງຂົວນີ້. ຫວ່າງຂົວ. ຫວ່າງຂົວ. ແມ່ນທາງລຸ່ມຂົວບໍ່? ເພິ່ນຢາກຂາຍເທົ່າໃດຫັ້ນນະ? ຮູ້ຢູ່ບໍ່? ກະອັນນີ້ກະຍັງບໍ່ຮູ້ ເພາະວ່າເຈົ້າຂອງເພິ່ນໄປຫຍັງວະ? ຍັງບໍ່ຮູ້ລາຄາ ເຄີຍໄດ້ຍິນເບິ່ງໃນຄລິບມາ 250,000 ບໍ່? ແຕ່ວ່າມີດິນພ້ອມເຮືອນຫັ້ນໃດ໋. 250,000 ກະຢູ່ເຮືອນຫຼັງນີ້. ໂອ້ ຕອນນີ້ມີຈັກບ່ອນແລ້ວທີ່ເພິ່ນຢາກຂາຍ? ກະມີສາມບ່ອນແລ້ວ. ສາມບ່ອນບໍ່? ແຕ່ວ່າ 250,000 ກະຂອງພໍ່ ເອື້ອຍຕົວວ່າລາວຂີ່ລົດໄຟຟ້າຄັນສີສົ້ມນະ. ໄກ ໄກບໍ່ສະ ອັນບ່ອນເຮືອນທີ່ວ່າເພິ່ນຈະຂາຍນີ້? ກະບໍ່. ຍ່າງໄປຈັກປະມານຈັກນາທີ? ຢູ່ໃສ ຢູ່ນີ້? ໂດຍ ຢູ່ແຖວໃນແຫຼະ. ກະອີກອັນໜຶ່ງກະເຮືອນລູກຂອງລາວ ກະປະມານ 450,000. 450,000. ໂດຍ. ດິນພ້ອມເຮືອນບໍ່ ຫຼືດິນເປົ່າ? ດິນພ້ອມເຮືອນ. ຢູ່ໃສ 450,000? ກະຢູ່ນີ້ ຢູ່ໃນນີ້. ໂດຍ. ບໍ່ແມ່ນຢູ່ບ້ານໂພນສິມບໍ່? ຮູ້ຈັກຢູ່ບໍ່ບ້ານໂພນສິມ? ແຖວອັນບ້ານທາດ ຮູ້ຈັກບໍ່? ຢ້ານວ່າຫຼັງດຽວທີ່ວ່າເພິ່ນນັ້ນປະກາດຂາຍຕອນນີ້ ທີ່ວ່າກຳລັງເປັນ ກະແສ ປະເດັນຢູ່ ພີ່ນ້ອງເນາະ. ນ້ອງບັວໄຊກໍເຫັນໃນຄລິບສະບຸນດອກ ເຮືອນນ້ອງມີ ໂດຍ ນ້ອງໄມ້ ຄືວ່າປະກາດຂາຍວ່າຊັ້ນ. ໂດຍ. 450,000 ແລ້ວກໍແຕ່ວ່າ ອັນນີ້ກະຊິເປັນເອື້ອຍຕົວວ່າຂີ່ລົດໄຟຟ້າຄັນສີສົ້ມ ລາວມາບອກວ່າເຊົ້ານີ້ ຕອນພວກອ້າຍຍັງບໍ່ໄດ້ມາ. ບໍ່ມີຄົນມາບອກອີກວ່າເພິ່ນຢາກຂາຍ 450,000? ໂດຍ. ເຮືອນກະປູກະໂລລຽບຮ້ອຍລະ. ປູກະໂລລຽບຮ້ອຍ. ໂດຍ. ເພິ່ນຢູ່ແລ້ວບໍ່? ໂດຍ ເພິ່ນຢູ່ແລ້ວ ເພິ່ນຢາກຂາຍເອົາເງິນໄປຊື້ເຂົ້າ ແລ້ວກະໄປຢູ່ເຮືອນພໍ່ເພິ່ນເອງ. ຈັກວ່າບໍ່ແມ່ນເຮືອນນ້ອງມີນ້ອງມາຍຫັ້ນຈັກ? ບໍ່. ລາວບໍ່ໄດ້ຊື່ມີບໍ່? ຫຶ ລາວຊື່ສາວດຳ. ອໍ ສາວດຳ. ຄົນປະມານສ່ຳໃດຄົນ? ຄົນກະສ່ຳບາງ ໃຫຍ່ກວ່າເອື້ອຍເບວບໍ່? ໃຫຍ່ກວ່າເອື້ອຍບໍ່? ເຕ້ຍ. ບໍ່ ອັນ ເຕ້ຍ ລາວອາຍຸປະມານຈັກປີພໍຮູ້ບໍ່? ກະຍັງບໍ່ຮູ້. ຮອດບໍ່ 20 ປາຍ 30? ນ້ອງໜ້າຈະເດົາບໍ່ໄດ້. ຖ້າວ່າຄວາມສູງນ້ອງໜ້າຈະເດົາໄດ້. ນ້ອງຄົນຕົວນ້ອຍກວ່າຂ້ອຍ. ແມ່ເຈົ້າກໍຮູ້ບໍ່? ຮູ້. ອໍ ໂອເຄ ໄປຊະ ໄປໃຊ້ແມ່ຢູ່ບ່ອນໃດ? ເອີ ໄປພຸ້ນກໍໄດ້ ໄປ ໄປຫາແມ່ ໄປ. ເອົາແມ່ ເອົາເຂົ້າຈີ່ ເຂົ້າຈີ່ກ່ອນລະ ໄປກິນເດີ. ເຈົ້າ ເຈົ້າ. ໂດຍ ໄປກິນ. ໄປ ໄປ ນ້ອງ ໄປຫາທາງແມ່ນ້ອງອອນນ້ອງຊອນກ່ອນພີ່ນ້ອງເອີຍ. ຕາມເບິ່ງລາຍລະອຽດກ່ອນເນາະ. ເຊເປົາ ເບິ່ງ ຂຶ້ນມາທາງໃດ. ອ້າວ ນີ້ລົງມາພີ້ເອີຍ. ເບິ່ງ ໂອ້ ລະວັງເດີ. ສະບາຍດີເດີ. ສະບາຍດີເດີແມ່ເດີ. ສະບາຍດີລູກ. ຂອບໃຈ ຂອບໃຈລະ ນ້ອງຫຼ້າເພິ່ນເອົາຕັງມາໃຫ້ນາງ. ເອົາໝ່ອງໃຜນອນຊະແມ່ຢູ່ນີ້? ໂອ້ ພໍ່ຫັ້ນແຫຼະລູກເອີຍ. ໂອ້ ພໍ່ນອນຢູ່ນີ້ບໍ? ໂດຍ ພໍ່ນອນຢູ່ນີ້. ມີແຕ່ວ່າຢູ່ເຮືອນຫາແມ່ກັບລູກໆນອນບໍ? ເສື້ອໄປ ໄດ້ບໍ? ໂອເຄ ອັນນີ້ບ່ອນພໍ່ນອນ. ໂດຍ ບ່ອນພໍ່ນອນ. ບໍ່ໄດ້ນອນນຳກັນ? ບໍ່ ເພິ່ນບໍ່ນອນ ເພິ່ນວ່າ. ເພິ່ນລົງມານອນຢູ່ພີ້. ເປັນຫຍັງຄືບໍ່ນອນຊະແມ່ຢູ່ເທິງນະ? ເພິ່ນບໍ່ຢາກນອນ. ເອີ ເວລາຝົນຕົກແລ້ວມັນຮົ່ວແລ້ວມັນບໍ່ພໍກັນ. ມັນໝ່ອງນອນບໍ່ພໍກັນເນາະ. ແມ່ນ. ຝົນຕົກແລ້ວມັນຮົ່ວເດ້ພີ່ນ້ອງ ຮົ່ວຫຼາຍຢູ່ພີ່ນ້ອງ. ເພິ່ນກໍເລີຍລົງມານອນຢູ່ພີ້. ໂດຍແມ່. ຕອນນີ້ຄືໄດ້ຍິນນ້ອງໆເພິ່ນວ່າ ຕອນນີ້ຫາມີຄົນມາຈ່າວຂາຍເຮືອນໃຫ້ບໍ? ໂດຍ. ມີຈັກບ່ອນແລ້ວ ຈັກຫຼັງແລ້ວເພິ່ນຍັງ? ອັນ ສາມແລ້ວ. ຫັ້ນເດ້ ຫຼັງໂຕນັ້ນ ຍ່າງໄປນີ້ຫັ້ນ ໃກ້ໆໜຶ່ງ. ແຕ່ຈັກນາທີແມ່? ຮະ? ຈັກນາທີວະ ຖ້າໃກ້ ໆ? ກໍບໍ່ໄດ້ຮອດນາທີນະ ປະມານຊົ່ວໂມງໜຶ່ງນີ້ແຫຼະ. ຮອດບໍ່? ຫຼືວ່າບໍ່ຮອດ? ບໍ່ຮອດນາທີ. ນີ້ນະ ນີ້ ບໍ່ຮອດເນາະ. ແຖວທົ່ງນານີ້ ບໍ່ຮອດນາທີ ແຕ່ ເຮືອນຊາວດຳນີ້ນະ. ເອີ ນີ້ເຮືອນຊາວດຳ. ເວົ້າງ່າຍໆກໍໃກ້ໆນີ້ເນາະ. ໃກ້ໆ ບໍ່ ອັນ ນາທີໜຶ່ງນະ. ໂອເຄ ໂອເຄ ໂດຍ ໂດຍ. ຍ່າງໄປກໍຮອດ. ແລ້ວກໍຊາວດຳມາຈ່າວຂາຍເຮືອນລາວນຳ. ບໍ່ ຕອນນີ້ເພິ່ນມາຈ່າວຂາຍໃຫ້ຈັກຫຼັງແລ້ວ ເພິ່ນມາຈ່າວຂາຍ? ອັນເຮືອນເພິ່ນຫັ້ນ ເພິ່ນກໍຢາກຂາຍ ແຕ່ຂາຍມັນກໍແພງໂພດໂວ້ຍ. ຄືເຮືອນເພິ່ນນີ້ຫັ້ນ ເຮືອນໂຕນາງເພິ່ນມາຂາຍເມື່ອກີ້ນີ້ນີ້ ເພິ່ນຈ່າວນີ້ຫັ້ນ ເພາະວ່າເພື່ອນເພິ່ນຫາກະເຮັດ ເພິ່ນທາສີຮຽບຮ້ອຍເບິດແລ້ວ ແມ່ນຫຍັງຄົບເບິດ ມີຟືນມີໄຟເບິດ ຄົບເບິດ ມີນ້ຳນີ້ມີເບິດ ເພິ່ນຢາກຂາຍເທົ່າໃດ 400,000 ບໍ? 450,000 450,000 450,000 ບາດ. ແມ່ນ. ຄືເພິ່ນເຮັດແລ້ວປະມານຈັກເດືອນແລ້ວຊະ? ເພິ່ນຫາກະມາຢູ່ນະ ເພິ່ນຫາກະມາເຮັດຫວ່າງນີ້ນະ ຍັງບໍ່ໄດ້ຮອດປີຊ້ຳນະ. ເພາະວ່າສີມັນຍັງໃໝ່ຢູ່ເຮືອນນະ ສີຍັງໃໝ່ຢູ່ເນາະ. ແມ່ນ ເພາະວ່າເພິ່ນຫາກະຂຶ້ນຫວ່າງນີ້ນະ ຫວ່າງເດືອນ 11 ເດືອນ 12 ປີແລ້ວນີ້. ກໍຍັງບໍ່ ແລະບາດນີ້ເຮືອນພໍ່ຫັ້ນນະ ອັນນີ້ຫັ້ນ ເພາະວ່າເພິ່ນຢູ່ແລ້ວ ເພິ່ນຢູ່ແຕ່ເຫິງແລ້ວ ແຕ່ເຮືອນຫັ້ນບໍ່ໄດ້ທາສີ ບໍ່ໄດ້ຫຍັງ ເພາະ ເທົ່າແຕ່ວ່າເພິ່ນກໍ່ໂບກກໍຍັງບໍ່ໄດ້ໂບກ ແຕ່ມີຟືນມີໄຟ ປູກະໂລກໍຍັງບໍ່ໄດ້ປູ ກະໂລ ປູກະໂລກໍຍັງບໍ່ໄດ້ປູ ແຕ່ຢູ່ໃນຫັ້ນແມ່ນີ້ຍັງບໍ່ຮູ້ ເພາະວ່າເຫັນແຕ່ຢູ່ນອກ. ຄັນຢູ່ໃນຫັ້ນວ່າບໍ່ຮູ້ວ່າເສົາປູນບໍ່ ຫຼືເສົາໄມ້ ອັນນີ້ຫັ້ນແມ່ຍັງບໍ່ຮູ້ ແຕ່ວ່າທາງເທິງຫັ້ນຄືວ່າມີໄມ້ ທາງເທິງຫັ້ນຫຼັງຄາໄມ້ ຕາມເບິ່ງຫັ້ນ. ໂດຍ ແລ້ວເພິ່ນຢາກຂາຍເທົ່າໃດຕົວນັ້ນ? ຕົວນັ້ນຫັ້ນເພິ່ນຢາກຂາຍ 200,000. 200,000 ຖ້ວນ ຄື 250,000? 200,000 ຖ້ວນ. ສະແດງວ່າຕອນນີ້ມີຈັກຫຼັງແລ້ວທີ່ວ່າເພິ່ນມາປະກາດຂາຍໃຫ້? ສອງຫຼັງກັບເຮືອນລູກສາວເພິ່ນ. ເປັນສາມ. ສອງຫຼັງ. ສອງຫຼັງ. ແມ່ນ. ເອົາ ຄືໄດ້ຍິນໂຕວ່າໃນຄລິບໄອຣີວ່າໂຕ 250,000 ເດ້ຊະ? ກໍໂຕນີ້ແຫຼະ ລູກຫັ້ນເວົ້າວ່າ 250,000 ແຕ່ພໍ່ຫັ້ນນະ ແມ່ນີ້ເປັນຄົນຖາມມາຊິ ມາເຊົ້ານີ້ຫັ້ນ ພໍ່ຫັ້ນເວົ້າວ່າຂາຍຖືກໆໜຶ່ງນະ ເພິ່ນເວົ້າວ່າ ຂ້ອຍວ່າເທົ່າໃດຖືກນະ ເພິ່ນເວົ້າຂາຍ 200,000 ພໍ່ເພິ່ນເວົ້າ. ອໍ 200,000 ແລ້ວ. ໂດຍ. ໂອ້ ແຕ່ຄັນເພື່ອຕໍ່ເພິ່ນກໍຈັກວ່າ 150,000 ກໍເຈົ້າວ່າຊິໄດ້ໄປຈັກເນາະ. ບໍ່ຮູ້ ເນາະ. ແຕ່ຄັນລູກຢາກໄປເບິ່ງກໍໄປເບິ່ງສາກ່ອນ. ໂດຍ ແລ້ວແຕ່ ຖ້າວ່າລູກວ່າຊິພາໄປເບິ່ງ. ວ່າຊຸເຈົ້າໄປເບິ່ງແລ້ວບໍ່ຊະ? ອັນ ກໍຍັງ ໄປຢູ່ ກໍໄປ ກໍບໍ່ໄດ້ໄປເບິ່ງດອກ ແບບວ່າໄປແບບໄປມີວຽກນະ ເພາະວ່າຊ່ວງນັ້ນຫັ້ນໄປລູກນ້ອງສາວ ແຕ່ວ່າເຫັນຜ່ານໆຊື່ໆບໍ່? ແມ່ນ. ແຕ່ກໍຢູ່ໃນເຮືອນຫັ້ນກໍແມ່ຍັງບໍ່ເຄີຍເຂົ້າຈັກເທື່ອ. ມີແຕ່ຢູ່ນອກນີ້ຫັ້ນມີຢູ່ ໜ້າບ້ານຫັ້ນກໍກວ້າງເຕີບ ໜ້າບ້ານຫັ້ນ. ໂດຍ ໂດຍ. ໂອເຄ ໂອເຄ. ຄັນວ່າລູກວ່າຢາກໄປເບິ່ງກໍຊິໄປເບິ່ງກ່ອນ. ໂດຍ ແຕ່ສົມມຸດວ່າໂຕ 200,000 ນີ້ ຄືເຈົ້າມັກຢູ່ບໍ່? ສົມມຸດວ່າຄືເຈົ້າມີເງິນຊະ ສົມມຸດວ່າຄືເຈົ້າມີເງິນແລ້ວ ຄືເຈົ້າໄປຊື້ນີ້ມັກຢູ່ບໍ່? ຄັນມັນບໍ່ມີກໍພໍເອົາຢູ່ ແຕ່ກໍເພາະວ່າມັນກໍບໍ່ປານໃດແຫຼະ ມັນແບບຊົງໂມເດີນຢູ່ ແຕ່ມັນແບບມັນບໍ່ໄດ້ຖືກຫັ້ນນະ ມັນບໍ່ໄດ້ງາມແບບໃນສາຍຕາຫັ້ນນະ. ແບບຊີ້ຫັ້ນ ເວົ້າງ່າຍຄືເຈົ້າກໍບໍ່ໄດ້ມັກປານໃດ. ແມ່ນ. ໂຕສົມມຸດວ່າໂຕ 450,000 ຫັ້ນເດ້ຊະ? ໂຕ 450,000 ນີ້ຫັ້ນກໍຄັນວ່າເອົາກໍ ມັກບໍ່? ເອົາ ຊຸເຈົ້າມັກບໍ່? ກໍມັກຢູ່ ແຕ່ບໍ່ມີໜ້າບ້ານ ອັນນີ້ໜ້າບ້ານມັນແຄບ ເພາະວ່າມັນຫ້ອມໜຶ່ງຫັ້ນ. ໂຕ 450,000 ຫາບໍ່ມີໜ້າບ້ານ. ແມ່ນ. ໜ້າບ້ານໜ້ອຍດຽວ. ໜ້າບ້ານໜ້ອຍດຽວໜຶ່ງ. ເທົ່າແຕ່ວ່າທາງຍ່າງຊື່ໆນະ ອັນນີ້ບັດໂຕ 200,000 ນີ້ຫັ້ນບັດກວ້າງ ອັນນີ້ຫັ້ນ ໜ້າບ້ານຫັ້ນກວ້າງ ແລະບ່ອນເຮືອນຫັ້ນກໍ ສົມມຸດວ່າຄັນວ່າເຮັດໃໝ່ກໍຊິໄດ້ຫຼາຍຫ້ອງເຕີບນະ ຄັນວ່າເຮັດໃໝ່ຫັ້ນ. ໂດຍ ແຕ່ວ່າຟັງເບິ່ງເນາະ. ໂດຍ. ໂຕຕອນນີ້ຫາມີຄົນມາຈ່າວໃຫ້ຫາມີຫຼັງ 200,000 ທັງດິນທັງເຮືອນ. ໂດຍ 200,000 ເນາະ ແລ້ວກໍມີອີກຫຼັງໜຶ່ງຫາ 400,000 ຫຼັງທີສອງຫາ 450,000. ໂດຍ. ດິນພ້ອມເຮືອນຕົວນີ້ກັນເນາະ. ແມ່ນ. ຄືເວົ້າງ່າຍໆ ຕັ້ງຕີນຂຶ້ນຢູ່ເນາະ. ໂດຍ. ໂດຍ ໄປ ມີແຕ່ວ່າດຽວຈັ່ງວ່າກັນຊະເນາະ ດຽວຖ້າເບິ່ງຕົວຈິງພີ່ນ້ອງເອີຍ. ໂດຍ. ເພາະມື້ນີ້ນ້ອງໄຊກໍຟ້າວແດ່ພີ່ນ້ອງເອີຍ ຟ້າວໄປວຽກແດ່. ໂດຍ. ດຽວຈັ່ງຊິມາຢ້ຽມໃໝ່ເດີ. ໂດຍ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ໂດຍ. ຂອບໃຈເອື້ອຍ. ໂດຍ. ໂດຍ. ມີແຮງເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ວຽກງານການກໍໃຫ້ເດີນໄປມື້ໜ້າ ຫາເງິນຫາຄຳກໍສົມກັບຄວາມປາດຖະໜາໄດ້. ໂດຍ ແມ່ ສາທຸ. ໄປ ກັບປະກ່ອນເດີມື້ນີ້ເດີ. ກັບກ່ອນເດີຫຼ້າເດີ. ສະບາຍດີ. ສະບາຍດີເດີ. ໃຫ້ລ່ຳໃຫ້ລວຍ. ສະບາຍດີ.